ສະບາຍດີເນາະທ່ານຜູ້ຊົມ, ມື້ນີ້ບໍ່ມີຫຍັງເນາະ, ເຮົາຊິມາພົບກັບຊ່ອງຂຽວແດນຈຳປາ. ມື້ນີ້ເຮົາຊິພາໄປເບິ່ງສວນເນາະ, ເພາະວ່າເຮົາບໍ່ໄດ້ໄປຈອບດົນແລ້ວ ຫຼາຍມື້ເນາະ. ເພາະວ່າເຮົາຊິພາໄປເບິ່ງວ່າ ໂອ້ ໄດ້ຍິນວ່າເພິ່ນວ່າ ໂອ້ ດິນ ຫຍ້າຂຶ້ນຫຼາຍ ເຂົາໂທໃສ່ເນາະ ວ່າໃຫ້ໄປຈອບແດ່ ກໍເລີຍວ່າຊິຂຶ້ນໄປເບິ່ງສວນກ່ອນເນາະ. ສະນັ້ນກໍໄປກັນເລີຍເນາະ. ຝົນຕົກ ຝົນຕົກນະ. ຕ້ອງຄ່ອຍໄປເນາະທ່ານຜູ້ຊົມ ເພາະວ່າທາງມັນມື່ນເນາະ ຂີ່ໄວບໍ່ໄດ້. ມື້ກ່ອນກໍຫວ່າງເດືອນແລ້ວເນາະ ກໍໜ້າມື່ນແລ້ວເນາະ. ໂອ້ ເນາະ ມື່ນ ລົດມື່ນລົ້ມເນາະ. ໂອ້ ເຫັນບໍ່? ຕອນນີ້ເຮົາກໍໄດ້ມາຮອດສວນແລ້ວເນາະ ແຕ່ກະຢູ່ແຖວນີ້ກໍມີຄົນມາຢູ່ ກໍເລີ່ມມາຢູ່ແລ້ວເນາະ. ແຖວສວນນີ້ກໍມີຫຼາຍແລ້ວເນາະ ຄົນຢູ່ເນາະ. ກະປະມານສາມສີ່ຫຼັງຄາເຮືອນ ຫ້າຫຼັງຄາເຮືອນແຫຼະເນາະ ເຂົາມາຢູ່ແຖວນີ້ກະຫຼາຍແຫຼະ ເນື່ອງຈາກວ່າເຮົາບໍ່ໄດ້ມາເນາະທ່ານ. ໂອ້ ພີ່ນ້ອງເອີຍ ຕາຍ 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 ພີ່ນ້ອງ ຫຍ້າຂຶ້ນຫຼາຍເນາະ ພີ່ນ້ອງເນາະ. ປາດໂທ້ ບໍ່ໄດ້ມາຫຼາຍມື້ແລ້ວ ຫຍ້າຂຶ້ນເຕັມເລີຍ ພຸ້ນ ເຫັນບໍ່? ເຫັນບໍ່? ຫຍ້າຂຶ້ນເຕັມພຸ້ນ. ສວນມັນເນາະ ເຮັດສວນມັນເນາະ ເນື່ອງຈາກວ່າຄົນຜູ້ດຽວ ບໍ່ໄດ້ຄ່ອຍຢູ່ເຮືອນ ເຮັດສວນສອງບ່ອນສາມບ່ອນ ໄປເສຍຫຍ້າມາ ຢູ່ສະຫວັນກໍເຮັດເນາະທ່ານຜູ້ຊົມ ແລ້ວກໍຢູ່ປາກເຊເຮົາກໍໄດ້ເຮັດເນາະ. ເນື່ອງຈາກວ່າເຮົາເປັນຄົນທຸກຍາກລຳບາກປາກໝອງນີ້ແຫຼະເນາະ ຄັນບໍ່ເຮັດໄຮ່ເຮັດສວນຊິເອົາຫຍັງກິນເນາະທ່ານຜູ້ຊົມ. ກໍໄດ້ເຮັດໄປແຫຼະເນາະ ຫຍ້າກໍຂຶ້ນເຕັມຢູ່ ໂອ້ ຫຍ້າຂຶ້ນຫຼາຍເນາະທ່ານຜູ້ຊົມເອີຍ. ເຮົາກໍໄດ້ຖືສຽມມານຳເນາະ ກັບມີດເນາະ ເນື່ອງຈາກວ່າເຮົາຊິມາຖາງນຳເນາະທ່ານຜູ້ຊົມ. ໂອ້ຍ ນ້ຳອອກຈາກປອດ. ຫຍ້າຂຶ້ນຫຼາຍເນາະ. ໂຕ ພິລຶກ. ຜູ້ໃດຮູ້ແດ່ວິທີການເຮັດສວນກະຊ່ວຍແນະນຳແດ່ເດີທ່ານພີ່ນ້ອງປ້ອງປາຍເຮົາເນາະ ວ່າເຮັດວິທີໃດທີ່ວ່າເຮັດໃຫ້ສວນມັນໃຫ້ມັນງາມເນາະ ໃຫ້ຫົວໃຫຍ່ຫົວລົກນີ້ກໍຢາກເຫຼືອງເນາະ ຢາກເຫຼືອງ. ເຮັດຈັ່ງໃດຫົວໃຫຍ່ ເຮົາຕ້ອງໃຊ້ຫຍັງແດ່ ລົງທຶນຫຍັງແດ່ເນາະທ່ານເນາະ ພີ່ນ້ອງເນາະ ກະຊ່ວຍແນະນຳເຮົາແດ່ເນາະ. ຄັນວ່າໃຜຮູ້ກໍໄດ້ເນາະ ວ່າເຮັດສວນມັນນີ້ຕ້ອງໃສ່ອັນນັ້ນໃສ່ອັນນີ້ເນາະ ໃສ່ປຸ໋ຍ ຫຼືວ່າໃສ່ຫຍັງກໍແລ້ວແຕ່ເນາະ ແນະນຳວິທີທີ່ການເຮັດສວນເນາະ. ເນື່ອງຈາກວ່າເຮົາກໍມືໃໝ່ເນາະ ບໍ່ໄດ້ເຮັດ ຫາກະເຮັດປີນີ້ເນາະ ລອງເບິ່ງວ່າມັນຊິເປັນແບບໃດເນາະ. ໂອ້ ຫຍ້າຂຶ້ນພິລຶກເນາະ ຫຍ້າຂຶ້ນຫຼາຍ ຂຶ້ນຫຼາຍ. ພິລຶກ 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 ຫຍ້າ. ນີ້ກໍເຮືອນເຂົາເນາະ ນີ້ກໍເຮືອນເຂົາມາຢູ່. ໂອ້ ຮູ້ສຶກວ່າເຂົາມາຢູ່ຫຼາຍແລ້ວນະທ່ານຜູ້ຊົມ. ນີ້ກໍເປັນພູເນາະ ດິນນີ້ ອັນນີ້ກໍພູ ພູບ່າວຈຽງເນາະທ່ານຜູ້ຊົມ. ນີ້ພູບ່າວຈຽງເຮົາ. ເຫັນບໍ່? ໂອ້ ຫຍ້າຂຶ້ນເຕັມ. ບໍ່ເຫັນຮອດມັນຊ້ຳເນາະພີ່ນ້ອງເນາະ. ເຫັນແຕ່ຫຍ້າຂຶ້ນເຕັມຢູ່. ໂອ້ຍເນາະ ເນື່ອງຈາກວ່າບໍ່ໄດ້ມາຈອບດົນ. ໂອ້ ຫຍ້າຂຶ້ນຫຼາຍ ຂຶ້ນຫຼາຍ. ເລິກ ເລິກ ເລິກ. ພິລຶກ ສູງໝົດແຫຼະນະ ຫຍ້ານີ້ ສູງໝົດເລີຍເດີ. ໂອ້ ເອົາ ຕອນນີ້ເຮົາກໍເສຍຫຍ້າໄດ້ໜ້ອຍໜຶ່ງເນາະພີ່ນ້ອງເນາະ ກະ ເນື່ອງຈາກວ່າຝົນຕົກ ເຮົາກໍມາເຄິ່ງມື້ເນາະພີ່ນ້ອງເນາະ ບໍ່ຮອດເຄິ່ງຊ້ຳນະເນາະ ກະເສຍໄປ ກະຖືວ່າຮູ້ສຶກວ່າໂດ່ງໆເດັ່ງໆໄປໜ້ອຍໜຶ່ງເນາະ. ກ່ອນກໍຕຶບໆແທ້ໆແຖວນີ້ເນາະ ພີ່ນ້ອງເນາະ ທ່ານຜູ້ຊົມ ເນື່ອງຈາກວ່າຫຍ້າຫຼາຍ ຫຍ້າຂຶ້ນສູງ ຕອນນີ້ກະເຮົາກະເສຍໄດ້ຄື ກະບໍ່ໄດ້ຫຼາຍ ໄດ້ໜ້ອຍໜຶ່ງເນາະ. ຝົນກະຕົກມາອີກລະ ຄຶ້ມຕົກມາອີກແລ້ວເນາະ ຕອນ ຕອນນີ້ເຮົາກໍເສຍຫຍ້າໄດ້ໜ້ອຍໜຶ່ງເນາະທ່ານຜູ້ຊົມ ເພາະເນື່ອງຈາກວ່າເຮົາມາບໍ່ເຕັມມື້ ເຮົາມາເບິ່ງແລ້ງໆນີ້ເນາະ. ນີ້ກໍຝົນກໍຕົກອີກແລ້ວເນາະທ່ານຜູ້ຊົມ ເນື່ອງຈາກວ່າ ຟ້າຝົນບໍ່ອຳນວຍໃຫ້ເນາະ. ນີ້ກະຮູ້ສຶກວ່າເຮົາເສຍໄປແລ້ວ ກະຮູ້ສຶກວ່າ ຄືວ່າງາມຫູງາມຕາແດ່ຈັກໜ້ອຍເນາະ ເຫັນບໍ່ ຈັກໜ້ອຍໜຶ່ງ. ຄືແຖວນັ້ນ ໂອ້ ບໍ່ເຫັນຮອດຂີ້ດິນເລີຍ ເຫັນແຕ່ຫຍ້າເນາະ. ອັນນີ້ກະຮູ້ສຶກວ່າເຮົາເສຍໄປ ກະຮູ້ສຶກວ່າ ຄືວ່າເບິ່ງມັນກະຄືວ່າເປັນວົງເປັນວາງຢູ່ເນາະທ່ານຜູ້ຊົມ. ສະນັ້ນ